ໃນຫຼັກພະພຸດທະສາສະໜາມີການພິສູດດັ່ງຕໍ່ໄປນີ້. ໜຶ່ງ, ຢ່າເຊື່ອພຽງໄດ້ຍິນເຂົາວ່າ ປາກຕໍ່ປາກນີ້ ເຮົາບໍ່ຄວນເຊື່ອ, ຄວນພິຈາລະນາຈຶ່ງເຊື່ອ. ສອງມາ, ຢ່າເຊື່ອຕາມປະເພນີ, ໂດຍສະເພາະຮີດຄອງປະເພນີບາງອັນທີ່ເຮົາເຄີຍປະຕິບັດມານັ້ນ, ພິຈາລະນາວ່າເຂົ້າກັບຍຸກປັດຈຸບັນຫຼືບໍ່, ເຮັດໃຫ້ການປະຕິບັດງານອາດລ່າຊ້າ, ບໍ່ເໝາະສົມ, ບໍ່ທັນໂລກທັນການ. ສາມມາ, ຢ່າເຊື່ອພຽງໄດ້ຍິນຂ່າວເລົ່າລື, ປັ້ນແຕ່ງ ຫຼື ປຸງແຕ່ງຂຶ້ນ, ເຮັດໃຫ້ສື່ສັງຄົມທັງຫຼາຍທັງປວງນັ້ນພາກັນແຊ, ເຮົາຄວນພິຈາລະນາ. ສີ່ມາ, ຢ່າເຊື່ອພຽງອ້າງຕຳລາຄຳພີ, ໜັງສືບາງອັນ ຫຼື ການເຫັນຂໍ້ມູນຂ່າວສານບາງອັນຕາມການພິມ, ອາດຈະການເປັນໂຄສະນາຊວນເຊື່ອກໍມີ. ຫ້າ, ຢ່າເຊື່ອພຽງການນຶກຕາມອາການ, ເບິ່ງຮູບຮ່າງລັກສະນະວ່າຄົນຜູ້ນີ້ເປັນໜ້າເຊື່ອຖື ຫຼື ຜູ້ນີ້ບໍ່ເປັນໜ້າເຊື່ອຖື, ເຮົາພິຈາລະນາຈຶ່ງເຊື່ອ. ຫົກມາ, ຢ່າເຊື່ອພຽງການຄາດຄະເນ, ການທຳນາຍທາຍທັກ, ຜູ້ນັ້ນຈະເປັນຈັ່ງຊີ້, ຜູ້ນີ້ຈະເປັນແນວນັ້ນ, ຫຼືວ່າອະນາຄົດຈະເປັນຈັ່ງຊີ້, ຄວນພິຈາລະນາເຮົາຈຶ່ງເຊື່ອ. ເຈັດ, ຢ່າເຊື່ອພຽງທິດສະດີ, ບາງທິດສະດີບາງອັນນັ້ນອາດຈະລ້າສະໄໝ, ບໍ່ມີການທົດລອງປະຕິບັດ, ຈະມີການປ່ຽນແປງໄປ. ແປດ, ຢ່າເຊື່ອພຽງສິ່ງປາກົດການເກີດຂຶ້ນໃນໂລກປັດຈຸບັນ, ທາງທຳມະຊາດກໍດີ, ຟ້າຮ້ອງຟ້າດັງກໍດີ, ເຮົາຄວນພິຈາລະນາ. ເກົ້າ, ຢ່າເຊື່ອພຽງຮູບຮ່າງລັກສະນະ ຫຼື ຮູບຮ່າງສວຍງາມນີ້, ທາງນອກທາງໃນເປັນໝົດເລື່ອງ. 10, ຢ່າເຊື່ອວ່າຄົນນັ້ນເປັນຄູຂອງເຮົາ ຫຼືວ່າເປັນຄູບາອາຈານ. ໃນໂລກປັດຈຸບັນນີ້ ອາຈານບາງຄົນກໍດີ ອາດຈະໃຫ້ຂໍ້ມູນຂ່າວສານບໍ່ຖືກຕ້ອງ, ມີຄວາມຮູ້ເກົ່າໆ. ດັ່ງນັ້ນ ຈຶ່ງວ່າເຮົາຄວນພິຈາລະນາທັງໝົດ ຈຶ່ງເຮັດໃຫ້ເຮົາຢູ່ຢ່າງມີຄວາມສຸກ, ມີຄວາມຈະເລີນໃນສື່ສັງຄົມປັດຈຸບັນ.